ນີ້ຄືອີກໜຶ່ງນ້ຳຕົກທີ່ສວຍງາມ ທີ່ອ້ອມຮອບໄປດ້ວຍປ່າໄມ້ສີຂຽວ, ພ້ອມທັງມີນ້ຳໃສໆໄຫຼຜ່ານຊັ້ນຫີນຜາຫຼາຍຊັ້ນ, ໃຫ້ຄວາມຮູ້ສຶກສຸດອະລັງການກັບທັດສະນີຍະພາບທຳມະຊາດຂອງນ້ຳຕົກຕາດແຫ່ງນີ້ ທີ່ມີຊື່ວ່ານ້ຳຕົກຕາດສະນອນ, ຕັ້ງຢູ່ເມືອງຫີນເຫີບ ແຂວງວຽງຈັນນີ້ເອງເນາະ, ທີ່ຖືໄດ້ວ່າບໍ່ໄກຈາກຕົວເມືອງນະຄອນຫຼວງຫຼາຍ, ນັ່ງລົດມາກໍຈະປະມານຊົ່ວໂມງເຄິ່ງ ກັບໄລຍະທາງ 90 ກິໂລແມັດກໍມາຮອດແລ້ວ, ເຊິ່ງລົດນ້ອຍລົດໃຫຍ່ກໍສາມາດຂັບມາຮອດໄດ້, ແຕ່ອາດຈະຍາກແດ່ໃນຊ່ວງທີ່ຝົນຫາກໍລົງໜັກ. ເຊິ່ງພວກຂ້ອຍເດີນທາງມາທຣິບນີ້ດ້ວຍລົດຈັກ Zontes 368G ຈາກນະຄອນຫຼວງມາທາງໂພນໂຮງ, ຂ້າມພູພະມາຊ່ວງໄລຍະໜຶ່ງກໍເຂົ້າຮ່ອມຟາກຊ້າຍມື ຈະເປັນທາງທີ່ຕັດໄປຮອດທາງສັງທອງ, ຂັບມາປະມານ 11 ກິໂລກໍຈະຮອດຮ່ອມທາງເຂົ້ານ້ຳຕົກຕາດ ທີ່ເປັນທາງດິນແດງຟາກຊ້າຍມື. ໂລເຄຊັນເຮົາຈະປັກໝຸດຢູ່ທີ່ໃຕ້ຄອມເມັນເດີ້. ຂັບລົດລຸຍເຂົ້າມາແປັບດຽວກໍຈະເລີ່ມເຫັນນ້ຳຕົກຕາດສະນອນແຕ່ໄກກັນແລ້ວ. ເຫັນສ່ຳນີ້ກໍພໍຮູ້ລະວ່າ ຕ້ອງອະລັງການແນ່ນອນ. ພໍແຕ່ມາຮອດ ພວກເຮົາກໍກະກຽມລົງໄປຖ່າຍຮູບກັບນ້ຳຕົກຕາດແຫ່ງນີ້ກັນ. ຕາມທີ່ສັງເກດຢູ່ນີ້ກໍມີຕູບຢູ່ໃດ໋, ແຕ່ອາດຈະເປີດໃຫ້ບໍລິການແຕ່ຊ່ວງເທດສະການ. ຖ້າໃຜມາກໍໃຫ້ກະກຽມແນວຢູ່ແນວກິນກັນມາເອງເດີ້. ແລະ ສຸດທ້າຍນີ້ ຖ້າໃຜເອົາຫຍັງມາກິນແລ້ວ ສິ່ງເສດເຫຼືອກໍບໍ່ຄວນຖິ້ມຊະຊາຍ, ຄວນເກັບໃສ່ຖົງ ແລ້ວກະເອົາໄປຖິ້ມບ່ອນທີ່ເໝາະສົມ.